ຈົມລະ ຈົມຄາຖາກ່ອນ ພວກເດີ ເນາະ ຖ້າມັນບໍ່ຟົງນີ້ແມ່ນວ່າປະສານກອງ ເປື່ອຍ ເປື່ອຍ ເອົາ ສາກຈຸ້ມລະບັດ ເອົາ ເອົາ ໂອ້ ໂອ້ ເຮັດຖືກອາຈານຮ້ອງ ເຈັບບໍ່ອາຈານ ບໍ່ ໂອ້ຍ ບໍ່ ເຈັບບໍ່ ອາຈານເຈັບ ຜີອອກແລ້ວ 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 ບໍ່ແມ່ນຜີອອກເດ້ ນ້ຳອັນນີ້ໂພງຈະຕີນຂ້ອຍອອກນີ້ ໂອ້ໂຫ ບໍ່ ເຈົ້າເຮັດສູດຢູ່ ເຮັດສູດ ເຈົ້າບໍ່ແມ່ນອາຈານ ຕ້ອງໃຫ້ຂ້ອຍຕິ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ມາພົບມາພໍ້ກັນເນາະກັບເຮົາຄືເກົ່າຄືເດີມພີ່ນ້ອງ ເພີ່ມເຕີມຄືມື້ນີ້ພີ່ນ້ອງ ຊຸມເຮົາມີເມນູເນາະ ຕົ້ມໄກ່ບ້ານພີ່ນ້ອງເອີຍເນາະ ພໍດີວ່າມີທາງອ້າຍໃຫຍ່ໃຈດີແຫຼະເນາະພີ່ນ້ອງ ທາງອ້າຍຕູ້ເນາະ ເພິ່ນຝາກເງິນມາຕັ້ງແຕ່ຊ່ວງເຮັດລະບຽງໃຫ້ນ້ອງລ້ຽງບ່ອນນັ່ງຫັ້ນແຫຼະພີ່ນ້ອງເອີຍເນາະ ທາງອ້າຍເພິ່ນວ່າເງິນທີ່ເຫຼືອກະລ້ຽງເຂົ້າລ້ຽງນ້ຳທີມງານເດີວ່າຊັ້ນເນາະ ທາງເຮົາກະເລີຍ ເອົ້າເນາະ ມື້ນີ້ມີໂອກາດມາລວມໂຕກັນພີ່ນ້ອງເອີຍເນາະ ກະຊິມີເມນູຕົ້ມໄກ່ພີ່ນ້ອງເອີຍເນາະ ຕອນນີ້ທາງທີມງານພາກັນ ໂອ້ໂຕ ອຶກກະທຶກຢູ່ພີ່ນ້ອງເອີຍເນາະ ສຽງດັງໂປະໂປະປະ ໂປະໂປະປະຢູ່ພີ່ນ້ອງເອີຍ ພິລຶກແທ້ນີ້ ບ່າວບຸນ ບ່າວບຸນບ້ານປ່າກັບບ່າວບຸນພີ່ນ້ອງເອີຍເນາະ ໂອ້ຍເນາະ ເອົາ ກ່ອນອື່ນກະຂອບຄຸນຫຼາຍໆເດີ ທາງອ້າຍຕູ້ເນາະ ທີ່ເນາະ ຝາກເງິນເນາະ ຊື້ອາຫານການກິນໃຫ້ນ້ອງໃຫ້ນຸ່ງເດີອ້າຍເດີເນາະ ກະຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດການງານຫຍັງ ທຸລະກິດຫຍັງ ກະຂໍໃຫ້ອ້າຍຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ ຂອບຄຸນຫຼາຍໆທີ່ລ້ຽງເຂົ້າລ້ຽງນ້ຳນ້ອງໆເດີອ້າຍເດີເນາະ ຂອບຄຸນຫຼາຍໆເນາະ ເບິ່ງໄປຊົມພີ່ນ້ອງພຸ້ນແຫຼະ ໝູ່ຄູ່ເພິ່ນເຮັດຫຍັງຢູ່ເນາະ ໄປກັນເລີຍພີ່ນ້ອງເອີຍເນາະ ໄປພີ່ນ້ອງເອີຍເນາະ ໂອ້ ນີ້ເນາະ ຕຳໝາກພິກເຮັດອັນນ່ານ້ຳຈິ້ມບໍ່ນີ້? ແມ່ນ ເອົາ ສະບາຍດີເດີເນາະ ທາງປະທານເນາະ ບ່າວບຸນກະລ້າງຖ້ວຍຢູ່ກີ້ນີ້ເນາະ ຫັນເຄື່ອງ ຫັນເຄື່ອງພີ່ນ້ອງເອີຍເນາະ ໂອ້ ໃບມະຂາມອ່ອນເນາະ ຄັກແລ້ວນີ້ເນາະ ຢ້ານບໍ່ມີ ພີ່ນ້ອງເອີຍເນາະ ອັນນີ້ມານຳ ຮະ ມະຂາມປຽກບໍ່? ໂດຍໆ ມາພີ່ນ້ອງເອີຍເນາະ ບ່າວຕູນເພິ່ນກຳລັງ ໂອ້ໂຫ ມັນ ນ້ຳມັນຫຼາຍເດ້ ນ້ຳມັນຫຼາຍເນາະ ຢ້ານບໍ່ນົວເນາະ ໃບມະຂາມ ຝັ່ງນັ້ນບ່າວໄລເພິ່ນກໍອັນນັ້ນແລ້ວເນາະ ເພິ່ນໃສ່ໄປແດ່ແລ້ວເນາະ ເກືອຂ້ອຍໃສ່ບໍ່ໄດ້ຫຼາຍດອກ ເກືອຂ້ອຍກໍໃສ່ໜ້ອຍໜຶ່ງ ເກືອເຮົາປຸງນຳຫຼັງ ຄືແບບຂົ້ວກ່ອນເນາະ ຂົ້ວໃຫ້ມັນແບບອັນນ່າໝາດກ່ອນພີ່ນ້ອງເອີຍ ແລ້ວກໍຈັ່ງຂ້າງໝໍ້ນີ້ເນາະ ໝວດໄປປູກຈະດີລະ ໄປປູກເດ້ ນີ້ ມີໃບມະກູດ ມີຂ່າ ມີສີໄຄ ໃບມະຂາມ ໂຕຄັກສຸດແລ້ວນີ້ເນາະ ຮະ ໃບມະຂາມເນາະ ໃສ່ແລ້ວແຫຼະ ເອົ້າ ຮະ ຈະເປັນຫຍັງໃຫ້ມັນສົ້ມ ຫື ຢ່າມາຖ້າໃສ່ ບໍ່ເດ້ ບໍ່ ຕົ້ມແບບນີ້ກໍໃສ່ແບບນີ້ແຫຼະ ສູດ ເຈົ້າຄົນບ້ານຂ້ອຍຢູ່ບໍ່? ບໍ່ ຄະແນນມັນບໍ່ພໍກະເດ້ ບ່າວບຸນລາວອັນເພີ່ມມາຢູ່ເດ້ນັ້ນນະ ບໍ່ ຂ້ອຍ ຫື ຕາມທີ່ຂ້ອຍເຄີຍຕົ້ມນັ້ນ ແມ່ນ ຂ້ອຍມີແຕ່ແບບນີ້ໂລດ ປຸງແບບນີ້ຂ້ອຍນະ ເຄື່ອງມັນນີ້ ແມ່ນ ປຸງໃສ່ໃຫ້ຄົບ ແລ້ວກໍຂ້າງໝໍ້ໃຫ້ຮ້ອນ ແລ້ວກໍເອົາໄກ່ລົງ ນີ້ແຫຼະ ແມ່ນ ແຕ່ເຈົ້າພັດໃສ່ຕົ້ມນຳຫຼັງບໍ່? ສູດຄົນລະບ້ານບໍ່ ບ່າວໄລ ບໍ່ແມ່ນບ້ານດຽວກັນເດ້ເນາະ ສູດຄົນລະຢ່າງ ເນາະ ໄຂ່ນະ ໃບປູກໃສ່ ແຕ່ວ່າຕົ້ມນຳຫຼັງ ມັນ ໂອ້ ກັບຜັກບົວອີ່ຫຍັງ ຄືກັນອາຈານ ນີ້ຫົວຜັກບົວນີ້ຕົບທ້າຍນີ້ຄືນີ້ ແມ່ນ ນີ້ ຕົບທ້າຍ ຕົບທ້າຍນີ້ຄືຢູ່ ໂຕນີ້ນະ ຕົບທ້າຍແທ້ນີ້ນະ ບໍ່ໄດ້ ລາວເຄີຍເອົາໃສ່ຕົ້ມຫຼັງເອົາ ແມ່ນບໍ່? ໂອ້ໂຫ ຕຳໄປວ່າໃຫ້ກວດຕຳມັນລະຫວ່າງໃສ່ຂັດແຍ່ວເລີຍ ກິນໃຫ້ເບິດເລີຍ ເປັນຕາແສບແທ້ນີ້ເນາະ ໂອ້ ພີ່ນ້ອງເອີຍເນາະ ເອົາແບບໃສ່ຕົ້ມນຳບໍ່? ຮະ? ໃສ່ຕົ້ມນຳບໍ່? ໃສ່ຕົ້ມບໍ່? ມັນຈັ່ງ ແບບເປັນຕົ້ມຍຳບໍ່ເຮີ້ຍ? ເອົາແບບເປັນຕົ້ມຍຳບໍ່? ເອົານັ້ນໄດ້ບໍ່? ມັນໃສ່ເບິດເນາະ ຮະ? ປ້າ ພີ່ນ້ອງເອີຍເນາະ ມື້ນີ້ແຊບໆ ພີ່ນ້ອງເອີຍເນາະ ແຊບນຳກັນເດີພີ່ນ້ອງເດີເນາະ ໃກ້ບ້ານເນາະ ກິນບໍ່ຕ້ອງ ແຈ່ວບໍ່ຕ້ອງຍອມຕິ ຕ້ອງຍອມ ໝາກພິກຍັງຫຼາຍຢູ່ນີ້ ໝາກພິກ ໝາກພິກຍັງຫຼາຍຢູ່ ເອົາ ໂອ້ຍ ພິກຂີ້ໜູນະ ຄຸຍໂລດລາວ ຫອມຄັກໄດ໋ ພິກຂີ້ໜູ ຄຸຍຕອນພິກຈັບ ເອົາ ດຽວຖ້າບ່າວໄລເພິ່ນຂົ້ວແລ້ວ ແລ້ວຈະຄ້າງໝໍ້ ແລ້ວກໍອັນນີ້ລົງຈັກໜ້ອຍພີ່ນ້ອງເນາະ ມາພີ່ນ້ອງເນາະ ທາງບ່າວໄລເພິ່ນກໍກຳລັງເນາະ ໝໍ້ມັນເດືອດແລ້ວພີ່ນ້ອງເນາະ ເອົາລົງໄປເລີຍ ໂອ້ ພີ່ນ້ອງເອີຍເນາະ ຊື້ໝໍ້ໃໝ່ເດີ ໂອ້ໂຕ ເທື່ອໜ້ານີ້ຕ້ອງປ່ຽນໝໍ້ໃໝ່ແລ້ວນີ້ ພີ່ນ້ອງເອີຍເນາະ ນີ້ ໄດ້ຢູ່ ໄດ້ຢູ່ ໂອ້ ພໍດີເລີຍພີ່ນ້ອງເອີຍເນາະ ອໍ ມັນຄັກອີ່ຫຼີນີ້ ປິດໄວ້ກ່ອນ ຄັກໆໆໆ ມາພີ່ນ້ອງເອີຍເນາະ ທາງ ແຈ່ວສົ້ມຫຼືແຈ່ວຊີຟຸດ ບ່າວບຸນເຮັດ ແຈ່ວສົ້ມຫຼືແຈ່ວຊີຟຸດ ແຈ່ວຊີຟຸດເດ້ນີ້ ຈັກແຈ່ວນີ້ເຮົາບໍ່ຮູ້ເນາະ ອໍ ກິນໃຫ້ເບິດໄດ໋ ກິນໃຫ້ເບິດນີ້ ອັນນີ້ ເຈົ້າຊິເຮັດຈັ່ງໃດ ໂອ້ ເຈົ້າ ບໍ່ ເຈົ້າ ອັນນີ້ບໍ່ ອັນນີ້ບໍ່ ເພິ່ນຖຽງກັນເບິ່ງໜຶ່ງນີ້ ຮະ ຖຽງນີ້ແຫຼະ ເລື່ອງແຈ່ວສົ້ມນີ້ບໍ່ ແມ່ນ ຖຽງແຈ່ວສົ້ມນີ້ແຫຼະ ເພິ່ນຖຽງກັນເລື່ອງ ສ້າງແບບສ້າງ AI ເດ້ ໂອ້ ອັນນີ້ນີ້ ມັນບໍ່ມີຂອງໃຜເນາະ ໃຜຢາກກິນກໍຕຳເອົາ ແມ່ນໆ ເອົ້າ ໄດ້ ໄດ້ເບິດແຫຼະນີ້ ນີ້ ໄດ້ເບິດເລີຍ ແດງຈຶ່ງຄື ພີ່ນ້ອງເອີຍເນາະ ອັນນີ້ຄື ຕຳເນາະ ບ່າວໄລເອົາເຂົ້າມາຕຸ້ຍເບິ່ງດູ ໄລເອີຍ ລອງເບິ່ງດູ ບ່າວໄລ ລອງເບິ່ງດູ ຖ້າບໍ່ແຊບໃຫ້ຜ່າໆໂລດ ຜ່າໆໃຜ ຜ່າໆບໍ່ໄດ້ ມາພີ່ນ້ອງເອີຍ ຮະ ໂດຍ ສະບາຍດີ ສະບາຍດີລຸງເນາະ ບ່າວຈັນກັບລຸງ ມື້ນີ້ພີ່ນ້ອງເອີຍເນາະ ເມນູໄກ່ບ້ານເດີ ມື້ນີ້ເດີເນາະ ໄດ້ແລ້ວເນາະ ວ່າຢູ່ກັບບໍ່ແຊບ ຜ່າໆໂລດ ບໍ່ແຊບປານໃດ ໂຍເນາະ ນັ້ນ ຈັບຄ້ອນໃສ່ຫົວ ໂອ້ ເຈົ້າຢາກໃຫ້ຜ່າໆບໍ່ ເຈົ້າຊິວ່າບໍ່ແຊບນະ ເນາະ ກໍເຈົ້າ ເຈົ້າວ່າແຊບໄດ້ ເຈົ້າຕ້ອງວ່າບໍ່ແຊບເດ້ ເປັນໄດ໋ ພົດຄັກແລ້ວບໍ່ ບ່າວໄລ ນັ້ນນະ ໄກ່ມັນເປັນໄກ່ນ້ອຍຢູ່ ຄືຊິອັນນັ້ນຢູ່ ຂ້ອຍວ່າເນາະ ເອົາອີກຈັກໜ່ອຍ ໂອ້ ຍັງ ໃຫ້ມັນເດືອດຄັກໆກ່ອນ ເຂົາວ່າເນາະ ໃສ່ເຂົ້າແລ້ວບໍ່ນີ້ ໃສ່ບໍ່ ເຂົ້າສານບໍ່ ແມ່ນ ເຂົ້າສານໃສ່ມັນ ເປື່ອຍ ເຂົ້າສານໃສ່ໃຫ້ມັນອັນນັ້ນ ຮະ ໃບມະຂຽບ ໃບ ໂອ້ ໃສ່ໃບມະຂຽບຄັກເດ້ ນອນຫຼັບດີບໍ່ຈັກເນາະ ໃສ່ໃບມະຂຽບເນາະ ນົວຄັກ ນົວຄັກຄືຫຍັງນີ້ໄດ້ ໃສ່ໃບມະຂຽບນະ ນີ້ຫຼັງບ້ານມີຢູ່ພີ່ນ້ອງເນາະ ນີ້ ມາໂລດ ເອົາມາໃສ່ໂລດເນາະ ຈົ່ມມົນກ່ອນລະ ຈົ່ມມົນກ່ອນ ຈົ່ມລະ ຈົ່ມຄາຖາກ່ອນ ພວກເດີ ເນາະ ຖ້າມັນບໍ່ຟົງນີ້ແມ່ນວ່າຄາຖາກອງ ເປື່ອຍ ເປື່ອຍ ເອົາ ສາກຈຸ່ມລະບັດ ເອົາ ເອົາ ໂອ້ ໂອ້ ຫ້ອງ ເຈັບບໍ່ລະອາຈານ ບໍ່ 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 ອາຈານເຈັບ ຜີອອກແລ້ວ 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 ບໍ່ແມ່ນຜີອອກເດ້ ນ້ຳອັນນີ້ໂພງຈະຕີນຂ້ອຍອອກມານີ້ ໂອ້ໂຫ ສູດຢູ່ ເຈົ້າບໍ່ແມ່ນອາຈານ ຕ້ອງໃຫ້ຂ້ອຍຕິ ເອົາໃໝ່ໄໝ ເອົາໃໝ່ ບໍ່ແລ້ວ ພໍແລ້ວເນາະ ແລ້ວລາວຈົ່ມ ບ່ອຍໆ ເອົາຕອນເອົາໃບຂຽບລຳບາກ ໂອ້ຍ ມາໃຫ້ຂ້ອຍໄປເບິດໂຕທີບເລີຍບັດນີ້ເນາະ ເອົາ ເບິ່ງຊະ ໂອ້ໂຕ ໂອ້ ໝາກສຸກກໍມີນະຮະ ເຮີ້ຍ ເອົາໝາກສຸກ ເຮີ້ຍ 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 ໝາກສຸກນະ ເອົາວ່າມົດແດງໄປໃສ່ຕົ້ມໄກ່ ມົດແດງກໍມີນີ້ ມົດແດງນີ້ ນີ້ ໂອ້ ບໍ່ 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 ມົດແດງມັນຢູ່ໃນນີ້ໂພດເນາະ ໄປເພິ່ນໂລດວ່າ ໄປເພິ່ນຢູ່ນີ້ແລ້ວ ເອົາອີກ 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 ໃບມະຂຽບພີ່ນ້ອງເອີຍ ໄປອັນນັ້ນ ໄປໃສ່ຕົ້ມໄກ່ພີ່ນ້ອງເອີຍເນາະ ມັນ ບໍ່ ບໍ່ ປ່ອຍເລີຍ ບໍ່ລ້າງມັນຂີ້ຝຸ່ນມັນຫຼາຍເດ້ ປ່ອຍເລີຍລຸງ ອໍ ມີຫຍັງນີ້ຄືວ່າໄປເບິດນະ ຢູ່ໃນສັງກະສີນີ້ເນາະ ໃນຫຼັງບ້ານເຮົານີ້ມີເກືອບຄົບເລີຍພີ່ນ້ອງ ໃບມະກູດ ໃບບັກພິກເນາະ ມີເບິດເລີຍນີ້ ປູກໃບຜັກອີ່ຕໍ້ອີ່ຕູ່ມີເບິດເລີຍພີ່ນ້ອງເອີຍເນາະ ບ້ານຊົນກໍມີ ໄປ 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 ມີເບິດເລີຍເນາະ ໂອ້ຍເນາະ ມັນຢາກແກ່ໜ້ອຍໜຶ່ງ ຄົນ ເບິດຍາມມັນແຫຼະ ມັນ ຊ່ວງມັນປົ່ງນະ ດອກມັນກຳລັງອອກນະພີ່ນ້ອງເອີຍເນາະ ໃສ່ໃບມະຂຽບເຂົ້າໄປນີ້ ຄັກປານຫຍັງເນາະ ຄັກ FC ແຕ່ລະຄົນກໍຄືຊິເຄີຍຢູ່ດອກພີ່ນ້ອງເອີຍເນາະ ເລື່ອງຕົ້ມເອົາໃບມະຂຽບໃສ່ນີ້ເນາະ ມີຊາເນາະ. ໂອ້ ຕົ້ມຊາໃສ່ໃນຫົວ ນອນຫຼັບຄັກປານຫຍັງແລ້ວເຂົາວ່າ ອັນນີ້ມີ ຄັກໄດ໋ໃບໝ່ອນ. ອໍ ມັນກໍດີເນາະ. ສຸດຢູ່ນີ້ແຫຼະມື້ນີ້ນະ ພີ່ນ້ອງເອີຍເນາະ. ອໍ ຄັກໆໆ ໄກ່ບ້ານນີ້. ສຸກແລ້ວບໍ່ເຮີ້ຍ? ຍັງ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍເນາະ. ໃຫ້ນ້ຳບົກກ່ອນເນາະ. ມາ ພີ່ນ້ອງເອີຍເນາະ ບາດນີ້ ມັນຊິບໍ່ລົ້ນບໍ່ ບໍ່ໄດ້. ຄ່ອຍໆ ຄ່ອຍໆ ຄ່ອຍກົດລົງ. ໂອ້ຍ ພີ່ນ້ອງເອີຍເນາະ ດົນແລ້ວເດ້ ບໍ່ໄດ້ກິນຕົ້ມໄກ່ບ້ານແບບນີ້ນະ ພີ່ນ້ອງເອີຍເນາະ. ແບບກິນອັນຮ່ວມກັນກັບທີມງານນີ້ນະ. ລົງເລີຍໄດ້ຄັບ. ເນາະ ອໍ ກິນ ຖ້າໝໍ້ໃຫຍ່ນີ້ໜ້ອຍໜຶ່ງກໍຄັກຢູ່ເນາະ. ຄົນງ່າຍເນາະ ຄົນງ່າຍເດ້. ໄກ່ໂຕມັນບໍ່ເຖົ້າເດ້ ມັນກະຊິເປື່ອຍໄວແດ່ພີ່ນ້ອງ. ຕົ້ມປະມານ 10-20 ນາທີນີ້ກະໂອເຄແລ້ວເນາະ. ໂອ້ ໜັກໆ ມັນອັນນັ້ນແຫຼະ ນີ້ ຖືວ່າສຸດໆແລ້ວພີ່ນ້ອງເອີຍ ນີ້. ຊີມນ້ຳນະ. ໃຊ້ຊີມມັນບໍ່ຫຼາຍ. ຢ່າມຶນ ບລັອກຫຼັງນີ້ ເອົາບໍ່ໄດ້ ນັ້ນເດ້ ເປັນໃດ ພໍດີຈານນີ້ ນົວເປັນນົວ ນົວໆ ນົວ. ເວົ້າໃຫ້ຂ້ອຍຫິວບໍ່ ຈະກິນບາດດຽວແລ້ວຂ້ອຍ. ແຊບໆ ປິດກ່ອນບາດໜຶ່ງເນາະ. ກຶນກ່ອນ ເອີຍ ກຶດກ່ອນ ປິດກ່ອນໜ້ອຍໜຶ່ງ ແລ້ວຈະປົງລົງບາດນີ້ ໃຫ້ຜັກອັນນ່າ ເຂົ້າເນື້ອເຂົ້າໜັງກ່ອນ. ເອົາ ໄດ້ເວລາແລ້ວບາດນີ້ເນາະ. ປົງບາດນີ້ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ໃສ່ ເອົາໄລ່ ມາເດີລຸງເອີຍ. ໂອ້ຍ ສົ້ມຢູ່ບໍ່? ສົ້ມໄດ້ຢູ່ບໍ່? ໄດ້ຢູ່ບໍ່? ສົ້ມ ສົ້ມ ບັກກາມຂ້ອຍ ໂອ້ ນ້ຳຫົວ ນ້ຳຫົວ ນ້ຳຫົວບໍ່? ຕັກອອກກ່ອນ ຂອງແຊບແລ້ວ. ຕັກໂລດນະ ບໍ່ຊີມລະ ມັນເລີຍເວລາຊີມລະ. ແຊບບໍ່ແຊບກິນເລີຍ. ກັກໆໆ ແລະ ຊົງຊິຈາງບໍ່ຈາງເນາະ. ຕ້ອງເບິ່ງເວີຍ ຕ້ອງເບິ່ງເນາະ ເພາະເຮົາຍັງຈ້ຳແຈ່ວຢູ່. ນີ້ແຈ່ວຂ້ອຍນີ້ ມີແນວຕັດຢູ່ເນາະ ເບິ່ງຫຼາຍປາກນຳ. ເຮັດນະ ຂ້ອຍວ່ານົວແລ້ວຂ້ອຍນະ ຕົ້ມແຈ່ວສົ້ມຂ້ອຍນີ້ ບໍ່ຍາກດອກ. ຖອກແລ້ວນະ ບໍ່ໄດ້ ຫອມບໍ່? ຫອມເນາະ. ອໍ ທະລຸຈໍເລີຍນີ້ຂ້ອຍວ່າ ມາບາດນີ້ ແບບນີ້ນະ. ເດີໆໆ ໂອ້ຍ ຄົນກຸບ ໃສ່ຕອນເຂົ້າໄປອີກ ຕອນນີ້ ເສີມຕອນ ເສີມຕອນ ໂອເຄ ຮຶບ ເອົາ ເອົາ ບ່ວງມາບາດນີ້ ບ່ວງມາບາດນີ້ ພີ່ໆ ເຕັມຢູ່ນີ້ ໂອເຄ ມາ ບາດນີ້ມາກິນນຳກັນພີ່ນ້ອງເອີຍເນາະ ເນາະ ມາພີ່ນ້ອງເອີຍເນາະ ມາ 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 ກິນນຳກັນ ກິນນຳກັນ. ໄກ່ບ້ານ ມຸມມັນຄືນັ້ນເດ້ ແຊບ ມຸມໃດດີເນາະ ຢາກມືດໆ ມຸມໃດກໍໄດ້ ຍາມກາງຄືນມັນເປັນແບບນີ້ແຫຼະ. ເອົາບໍ່ນີ້ ເອົາຕັບກັນບໍ່ນະ ໃຊ້ໝູ່ເປົ່າຊິງຊຸບຢູ່ ເພິ່ນໄປນະ ເອົາເປົ່າຊິງຊຸບກັນໄດ້ກິນນະ ເອົາຄົນເປົ່າດ້ວຍແພ້ວິຊະນະນະ ກິນເລີຍ ກິນເລີຍ. ບໍ່ ຄັນແນວມັນໜ້ອຍ ແຕ່ກໍເຮົາໄດ້ກິນເນາະ. ສະບາຍດີ ໂດຍ ໄປພີ່ນ້ອງເອີຍ ກິນເຂົ້ານຳກັນ ມາເດີ ມາເດີ FC ເນາະ ເນາະ ມັນຍັງມືດໆ ແດ່ເດີພີ່ນ້ອງເດີເນາະ ພາບກາງຄືນເນາະ ຕ້ອງທຳໃຈແດ່ພີ່ນ້ອງ. ມື້ນີ້ທີມງານລວມຕົວກັນເນາະ ຮັບປະທານອາຫານຕົ້ມໄກ່ບ້ານພີ່ນ້ອງເອີຍເນາະ ໂດຍເນາະ ນັ່ງຍໍ ນັ່ງຍໍ ມາ ຕຳ ມາ ຄືທະຫານກິນນີ້ ແລ້ວກໍກິນເຂົ້າ ມາ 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 ໄປກິນນຳກັນພີ່ນ້ອງເອີຍເນາະ. ແຈ່ວນະ ຢ່າກິນປະຢັດເດີ. ບໍ່ເບິດບໍ່? ບໍ່ປະຢັດບໍ່? ຊິບໍ່ເບິດ. ຈະໄມ່ເບິດນະ. ເອົາລົງ ລົງ ຂ້ອຍນັ່ງບໍ່? ແຈ່ວນີ້ມັນຕ້ອງຄຸຍເອົາ. ໃຫ້ຄຸຍເອົາບໍ່? ສົດເອົາໂລດ ເນາະ. ມາພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເດີ. ມາເດີ ມາເດີພີ່ນ້ອງເດີເນາະ. ໂອ້ ລຸງເຮີມສົດແຈ່ວດີເວີຍ. ໂອ້ ລາວແນ່ນອນເດ້ລຸງນະ. ເນາະ ເຊື່ອຢູ່ ລາວຊື່ສົດດີ. ຕຸ້ຍແບບນີ້ນະເທີ. ຕຸ້ຍ ແຕ່ອ່ອນນີ້ນ້ອງກໍເປັນຄືເຈົ້າແລ້ວ. ເອົາດີ. ກະເພາະຈະມີເນາະ. ບໍ່ ມັນເຜັດປານນັ້ນ. ເອົາ ເຂົ້າມາ ເຂົ້າມາ ເຂົ້າມາ. ເຜັດປານໃດລະ ຕຸ້ຍບໍ່? ເຜັດບໍ່? ຂໍຢ່າງດຽວ ເວລາຈ້ຳແຈ່ວຢ່າມັນຢາດຢູ່ ຂ້ອຍກໍ ຢາດໃສ່ກັນພໍຕິເຮີ້ຍ. ຢ່າໃຫ້ມັນກຸໃສ່ຫົວ. ຢ່າມັນກຸໃສ່ຫົວ ໃຫ້ມັນເຫ່ຍໃສ່. ຄັກເນາະ ແຈ່ວຈົ້າເນາະ. ບໍ່ໄດ້ຕັ້ງເນາະ ແກ້ງຂ້ອຍ ມັນໄດ້ກິນແຕ່ກະຖິ້ມກະດູກໄວ້ໃສ່ຂ້ອຍ ລະ. ຂອງຂ້ອຍເອົາມາເດ້ ເອົາຍາດຂອງຂ້ອຍເດ້ນີ້. ເດ້ ເອົາຍາດເດີ. ໝໍ້ນີ້ຄັກແນ່ ເອົານີ້ລະເຮົາ ເຕັມໝໍ້ເລີຍລຸງເອີຍ. ຕົ້ມໄກ່ ໝໍ້ນີ້ຄັກແນ່ວ່າ. ຕັບ ເອົາບໍ່? ເອົາ ເອົາ ບໍ່ກິນຕັບບໍ່? ແຄ່ນໄດ້ ບໍ່? ວ່າບໍ່ແຄ່ນຄືຕັບໄກ່ນະ ບໍ່ຄືຕັບໄກ່. ແຊບເນາະ. ຫຼາຍຄົນຄັກເນາະ. ບວກສົດເອົາ. ເປັນຈັ່ງໃດກໍຊິໄດ້ແຫຍ່ຍ່ອຍຊິບໍ່ໄປ. ໄກ່ໜຸ່ມເນາະ ເລືອກກິນແບບຄັກຢູ່. ຄັກໆໆ ດີງາມ. ເລກກຳລັງຊິອອກ ອັນຂີ່ລົດມາເມື່ອກີ້ນີ້ ເຫັນວ່າ ອອກແລ້ວ ອອກແລ້ວ. ເອື້ອຍລົມດີ ອອກຍັງນະ? ອອກເລກມ້າ. ຮະ? ອອກເລກມ້າ 92 ຖືກບໍ່? ໂອ້ຍເນາະ 92 ນະ. ຫາກິນເຂົ້າແລ້ວກ່ອນຕິ. ມັນເຂົ້າແລ້ວກ່ອນ ຍັງບອກກັນກວ່າ. ມື້ນັ້ນເຮົາຊື້ເນາະ. ຖືກແລ້ວ ເຮົາຊື້ຢູ່. ບໍ່ ຊື້ເລກຊ້າງມື້ນີ້ນະ. 93 ຊື້ 93 ອອກ 92 ອອກ 92 ແລ່ໄປກ່ອນ ໜ້າມືດໄປ. ເສຍດາຍເລີຍເນາະ ບໍ່ຂຶ້ນອີກແຕ້ມໜຶ່ງເນາະລຸງ ເນາະ. ວັນໜຶ່ງບໍ່ໄດ້ຊື້ ໄປໝົດແລ້ວເດ້ເນາະ. ຮະ? ແຕ່ວ່າຊື້ 075 ໂອ້ຍເນາະ. ອອກປ້າຍລົດຂ້ອຍ 92 ນະ ໜ້າ ເລກມ້າແລ້ວ ເລກມ້າອອກບໍ່ ເຫັນບໍ່ ແລ່ໄປຂ້ອຍ. ຂໍຕີນກ່ອນ. ເອົາ ຖືກແລ້ວນີ້. ຮະ? ຖືກຈັກເລກມ້າ. ບໍ່ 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 ຂ້ອຍ ໄດ້ຍິນເອື້ອຍລາວວ່າຖືກເດີເລກເຈົ້າ. ບໍ່ ບໍ່ ຂ້ອຍຊິໂທໄປຖາມລາວ ມັນເຊື່ອຂ້ອຍ. ລາວວ່າບໍ່ຖືກຕິເຮີ້ຍ. ລາວວ່າບໍ່ຖືກເນາະ ລາວວ່າບໍ່ຖືກຢູ່ນີ້ເນາະ. ຖືກເລີຍເລກມ້າເຈົ້າ. ຈະຖືກນີ້ ໂອ້ ຂາຍໄດ້ເນາະ. ຢູ່ຂອງລຸງເຮີມຕໍ່ບໍ່? ຮະ? ເຮົາບໍ່ໄດ້ຊື້ແລ້ວຫວາ? ເຂົາບອກເລກຊ້າງ ແຕ່ວ່າເອື້ອຍບໍ່ໄດ້ຊື້ໃຫ້ດອກຫວາ? ຊື້ໃຫ້ຢູ່ບໍ່? ໂອ້ ນີ້ຫວາ? ບໍ່ ອັນນີ້ຫວາ? ບໍ່ໄດ້ຊື້ໃຫ້ນ້ອງດອກຫວາ? ບໍ່ໄດ້ເສຍເງິນດອກຫວາມື້ນີ້ນະ? ໂອເຄ ໂອເຄ ໂອເຄ. ເລີຍຫວາ? ດີແລ້ວບໍ່ເສຍເງິນ. ມາເດີເຂົ້າເດີ. ເດີ ເດີ ກິນເຂົ້າເດີ. ເດີ ເດີ ຕົ້ມໄກ່ ຕົ້ມໄກ່. ເຂົ້າ ກິນເຂົ້າ. ໂດຍ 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 ໂດຍ. ຄັນຊື້ມາມື້ນີ້ກໍເສຍເງິນຖິ້ມໄປຊື້ບໍ່ໄດ້ ຊື້ໄດ້ບໍ່ຖືກ ຊື້ໄດ້ຄ້າງ ຄັນຊື້ນະ. ສົ່ງໄປບອກເອື້ອຍລາວແລ້ວ ລາວຊື້ບໍ່ທັນ. ເປັນເສຍເງິນຖິ້ມໄປຊື້ມື້ນີ້ ແຊບເນາະ. ເສບໃບໝາກຂຽບເນາະ ນົວຄັກເນາະ. ຄັກເລີຍພີ່ນ້ອງເອີຍ ແຊບໆ. ໄລ່ຕີນດຽວຢູ່ເລີຍບາດນີ້. ຫຶ? ເຫັນແທັກຊີຂ້ອຍອົມໄວ້ເດ້. ຂ້ອຍຄືກັນນີ້ ເນາະ. ອົມໄວ້ແລ້ວກໍປະບໍ່? ອົມໄວ້ແລ້ວກໍປະເລີຍ. ແລ້ວກໍຕັກຕົວໃໝ່ຕິ. ຕາຍ ນອນມາເຮືອນນີ້ຂ້ອຍ ນັ້ນ. ກະດູກມັນບໍ່? ກະດູກມັນ. ໂອ້ ແມ່ນຄວາມເຈົ້າເລີຍ. ແມ່ນຢູ່. ບໍ່ໃຊ່ວ່າຂອງເຈົ້າມັນເຊເວັ່ນບໍ່? ແມ່ນ ເຊເວັ່ນ ເຊເວັ່ນ. ນີ້ລະ ເອົາມັນ ລູກມັນ ມັນອອກ ມັນບອກຂ້ອຍເດີ. ຈອງເດີອາຈານເດີ. ຂ້ອຍເອົາຕົວແມ່ເດີ ຈອງເອົາ ຕົວແມ່ເນາະ. ຂ້ອຍເອົາຕົວຜູ້ເດີ ຂ້ອຍເດີ ເອົາຕົວໜຶ່ງ ຕົວເທິບເດີ ເອົາຕົວໜຶ່ງເດີ. ເນາະ ມາ ມາ ຊຶບເລີຍ. ຈອງມາບໍ່ນີ້? ເອົາໃຫຍ່ເລີຍ ງາມເລີຍເຫລອ? ຄັກ. ໂອ້ຍ ທຳມາບຸນນີ້ວະ ແລ່ນຮັບ. ເດ້ ບ່າວບຸນໄປສົ່ງຂ້ອຍແຕ່ລະເທື່ອ ມັນກະໂດດ ແຕ່ຂ້ອຍຈະຫຼົບ. ມັນໂຕໃຫຍ່ເດ້. ພັນຝຣັ່ງບໍ່? ແມ່ນ. ເຈົ້າເຊື່ອຂ້ອຍໂລດ ນະ. ເບິດຖ້ວຍນັ້ນພໍດີບັດນີ້. ບໍ່ແຫຼະ ຂ້ອຍກໍບໍ່ເຮັດສູດເຈົ້າ. ຄືບໍ່ວ່າ ພໍບັດນີ້ ເມື່ອຍແລ້ວເນາະ. ເຊບໍ່ໄດ້ ໝູ່ຄືຊິບໍ່ກິນເມົາດອກບັດນີ້. ກິນເຂົ້າບັດນີ້ເມື່ອຍເນາະ. ລຸງວ່າກິນຕີນໜຶ່ງນະຢູ່ເລີຍລາວວ່າ. ເອົາ ບໍ່ພ້າວເຮົາ ຫຍັບເລີຍ ຫຍັບ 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 ຫຍັບ. ເທ ເທ ເທ. ເຫັນບອກວ່າຄ້າງໝໍ້ໄວ້. ຮະ? ເອົ້າ ຄ້າງໄວ້ ໂອ້ ມັນກໍພ້າວເດີ. ຄ້າງມັນນະ. ເປັນຫຍັງນີ້? ນີ້ມັນຈັ່ງບໍ່ເຢັນ. ເອີ ມັນຫົວໃຈເນາະ. ຈັກໂຕໃຫ້ໄກ່? ສອງ. ຂະໜາດສອງໂຕຍັງບໍ່ເຫຼືອເດ້. ໂອ້ ຄະແນນໂຕໃຫຍ່ນີ້ເຫຼືອຢູ່. ບໍ່ເຫຼືອນະ ຂອງພວກນີ້ກິນ. ເອົາ ພວກ ກິນຊ້າງກໍບໍ່ເຫຼືອບໍ່? ພວກກິນບໍ່ຊາບບໍ່ລອງຮັບ ກິນຊ້າງກໍບໍ່ເຫຼືອ ກິນເສືອກໍບໍ່ອີ່ມ. ຂໍໂທດເດີ ພີ່ນ້ອງເດີ. ໄປ ລອງຈັງຫວະນີ້ບໍ່ໄດ້. ເອົາແມ່ ເອົາແມ່ ເອົາແມ່. ເອົາຕັ້ງຮັບດີໂພດ ເນາະ. ບໍ່ມີຊ່ອງໃຫ້ເປີດເລີຍ ບໍ່ມີຊ່ອງເປີດເລີຍ. ຈັບສອກກໍບໍ່ໄດ້ ຈັບສອກກໍບໍ່ໄດ້ນີ້. ຍັງຖືກຫົວຫຼືເປົ່າ? ຕັດກ້ອງເພິ່ນ ເບິ່ງກັນນະ. ຕ້ອງໃຫ້ສອງຮ້ອຍສອງເພີ່ມຕິ. ເອີ ກິນເຂົ້າມີຄວາມສຸກຄື ພີ່ນ້ອງເອີຍ ແຊບ. ຕັ້ງສອກໃສ່ຂ້ອຍໄດ້ນີ້. ລຸງລົດໄປແລ້ວບໍ່? ເບິດແລ້ວບໍ່? ອັນນ່າ ຕີນເພິ່ນ ເບິດແລ້ວ ຍັງບໍ່? ຕີນກົ້ນມັນ. ມັນຕີນມາເລີຍ. ຕົວບໍ່ຕ້ອງເນາະ. ເອົາແລ້ວມັນ ໂອ້ຍ ຄັກໆໆ ແຊບອີ່ຫຼີເດ້ ແຊບເລີຍ ແຊບແລ້ວ ລ້າງກໍບໍ່ອອກ. ບັກພິກດິບອັນນີ້ນະ ບໍ່ລຸກ ບໍ່ລຸກໃຫ້ຈັກເທື່ອ. ແມ່ນບໍ່? ຢົດໃສ່ຫົວບ່າວຕູນຢູ່ເວີຍ. ເປັນໄງ? ເຂົ້າກັນບໍ່? ຖ້າວ່າເຮົາເຂົ້າ ຖ້າວ່າເຮົາຢືນຢູ່ເທິງບັດຊິ ມັນກໍຄືນະ ບໍ່ຄັກປານໃດຕິ. ຄັກປານໃດແຫຼະ ກ່ອນຊິວ່າ. ມາພີ່ນ້ອງເອີຍເນາະ ຕອນນີ້ກໍເລີ່ມອືດແລ້ວຂ້ອຍນະ ມີແຕ່ ເລີ່ມຄ້າງຍານແລ້ວບໍ່? ແມ່ນ ເລີ່ມຄ້າງຍານແລ້ວເນາະ. ຍັງນີ້ ໄດ້ອ່ະ ເພາະວ່າໂຕມັກຫົວໄວ້ນະ ບໍ່ ດຽວໝູກິນເນາະ ຊິໃຫ້ນະ ຫົວໄກ່ນີ້. ເອົາເນາະ ກ່ອນອື່ນກໍຂອບໃຈເນາະ ທາງອ້າຍເພິ່ນຫຼາຍໆເນາະ ທາງອ້າຍຕູ້ ພີ່ນ້ອງເອີຍເນາະ ເພິ່ນວ່າໃຫ້ລ້ຽງເຂົ້າທີມງານໄດ້ ແລກໆວ່າຊິໄປກິນຢູ່ຮ້ານເອື້ອຍເພິ່ນພຸ້ນແຫຼະ ແຕ່ວ່າເລືອກຕົ້ມໄກ່ບ້ານກ່ອນວ່າ ເພາະວ່າຊີ້ນເຮົາກິນດຸໄດ໋ຫັ້ນນະ ກໍເລີຍວ່າປ່ຽນເມນູຫັ້ນນະເນາະ. ບອກໝູ່ຄູ່ວ່າຊິຕົ້ມໄກ່ໃຫ້ກິນເດີມື້ນີ້ວ່າ ແຕ່ວ່າຂ້ອຍບໍ່ໄດ້ຕົ້ມດອກມື້ນີ້ ບ່າວໄລ ບ່າວໄລເປັນມືປຸງ ບ່າວໄລເພິ່ນຈັດການເອງເລີຍ ມື້ນີ້ໃຫ້ເຊຟ ຮະ? ຫວານ ຫວານບໍ່ລຸງ? ຫວານເປັນນົວ ໂອ້ຍ ເປັນນົວເບິດເປັນຖົງ. ຖ້າຢູ່ນຳຂ້ອຍດົນນີ້ນະ ກໍເລີຍແບບໃຊ້ສູດຂ້ອຍ ເນາະ ມັນໄດ້ນຳເຈົ້ານະ. ຢູ່ນຳກັນໂລດ ຫ້ວຍ ເປັນນົວໂລດ ໃສ່ໜ້ອຍແຊບໜ້ອຍ ຄືວ່າແຫຼະ ຕ້ອງໃສ່ຫຼາຍ ໆ ມັນກິນບໍ່ໄດ້ເດ້ເນາະ. ເອົາພາເຮັດບໍ່ ມັນເຮັດຄື ຖົງໜຶ່ງນີ້ກິນຢູ່ປະມານຈັກມື້? ຂ້ອຍຊື້ມາວານນີ້ເບິດລະ. ໂອ້ໂຫ ແຕ່ພໍ່ເອົາເງິນໃຫ້ໄປຊື້ອີກເມື່ອກີ້ນີ້ນະ 500 ກລັມ 500 ກລັມ ສອງມື້ວະ. ບໍ່ ເອົາ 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 ໃສ່ແລ້ວໃນຕອນຂົ້ວ ມີແຕ່ໃຫ້ ຕູ້ໄປໃສ່ເພີ່ມໃນນ້ຳ ຜູ້ໃຫຍ່ແລະ ທັງລຸງແລະຜູ້ອາວຸໂສແດ່ເນາະ ຂອບໃຈອັນອ້າຍເພິ່ນແດ່ເນາະ ເປັນຕົວແທນແດ່ ນະ ແນມຕັງນະ ທາງອ້າຍຕູ້ຢູ່ທາງເມືອງນອກເມືອງນາພຸ້ນແຫຼະ ບ່າວຈັນກໍໄດ້ ເນາະ ບ່າວຈັນ ບ່າວຈັນ ບ່າວຈັນກໍໄດ້ ບ່າວຈັນ ບ່າວຈັນ ເອົາ ບ່າວຈັນກັບບ່າວຈັນເນາະ. ມັນບໍ່ມີໝ່ອງນັ່ງນີ້ແຫຼະ ໂດຍ ບ່າວຈັນກໍໄດ້ເນາະ. ໂອເຄ ເວົ້າຫຼາຍໆ ບ່າວຈັນ ເອົາເນາະ ກ່ອນອື່ນເນາະ ທາງບ່າວຈັນ ທາງໜ້າໝູ່ເພື່ອນ ໂດຍ ເດີເນາະ ຂໍຂອບມົກຂອບໃຈທາງອ້າຍຕູ້ເນາະ ໂດຍ ເພິ່ນຝາກນ້ຳຈິດນ້ຳໃຈມາ ໂດຍ ລ້ຽງເຂົ້າມື້ນີ້ ພີ່ນ້ອງເອີຍ ເປັນໄກ່ ກະຂໍໃຫ້ທາງເອື້ອຍເນາະ ທາງອ້າຍ ທາງອ້າຍ ຈົ່ງຢູ່ດີມີແຮງເດີ ໂດຍ ເດີເນາະ ໂຊກໝານລ່ຳລວຍ ເຮັດທຸລະກິດການງານຫຍັງກະຂໍໃຫ້ສົມຄວາມມຸ່ງມາດປາດຖະໜາເນາະ ກະອີ່ມທ້ອງມື້ນີ້ພີ່ນ້ອງ ໂດຍ ຂໍໃຫ້ທາງອ້າຍກະຈົ່ງອີ່ມອົກອີ່ມໃຈເດີ ທາງນັ້ນກະໄດ້ເນາະ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຕະຫຼອດປີຕະຫຼອດໄປ. ໂດຍ ຂອບໃຈຫຼາຍໆເດີເນາະ ມື້ນີ້ນ້ອງໆເນາະ ພາກັນອີ່ມ ມື້ນີ້ອ້າຍເອີຍເນາະ ອີ່ມໜຳສຳລານເລີຍເນາະ. ເອົາ ໂອເຄ ໄປເດີໝູ່ຄູ່ເດີເນາະ ຂອບຄຸນເດີ ສະບາຍດີ ສະບາຍດີເນາະ.